ພໍດີວ່າເມື່ອຄືນນີ້ເນາະ ມີທາງເອື້ອຍໃຈດີເນາະ ຢູ່ທາງອັນຝັ່ງໄທ ນ້ອງເອີຍ. ໂດຍ. ເບິ່ງກ່ອນເດີ ມາ 2,000 ບາດເນາະ. ໂດຍ. ນີ້ໃຫ້ນ້ອງເດີ. ໂດຍ. ເພິ່ນຝາກເງິນມາ 2,000 ບາດ ຝາກມາສົມທົບ ຫຼືວ່າຢາກຊ່ວຍເຫຼືອນ້ອງຫັ້ນແຫຼະ ແຕ່ວ່າ ໂດຍ ເພິ່ນວ່າເອົາໄວ້ຊື້ ສົມທົບຊື້ເຄື່ອງອີ່ຫຍັງກໍແລ້ວແຕ່ ບັດເວລາອັນເຮັດກະຕ໊ອບໃຫ້ເຈົ້າຫັ້ນນະ. ໂດຍ. ອີ່ຫຍັງຂາດອີ່ຫຍັງບໍ່ພໍກະວ່າຊິຊື້ເຂົ້າໄປ ວ່າແຕ່ຢາກໄດ້ອັນນັ້ນຢາກໄດ້ອັນນີ້ແຫຼະ ວ່າຊິຊື້ເຂົ້າໄປຊີ້ນະ. ໂດຍ. ໃນຈຳນວນເງິນ 2,000 ບາດ ພີ່ນ້ອງເນາະ ເອົາໄວ້ເຮັດກະຕ໊ອບໃຫ້ທາງນ້ອງເພິ່ນ ຫຼືວ່າ ນີ້ເພິ່ນຂຽນມາ ຮ່ວມສົມທົບທຶນຊ່ວຍນ້ອງເບີຍ ນິດໆໜ້ອຍໆ ເພິ່ນວ່າ ພີ່ນ້ອງເອີຍເນາະ ຕາມກຳລັງເພິ່ນກະເນາະ. ແລ້ວກະເພິ່ນຢູ່ຈາກຢູ່ໃສເນາະ ເບິ່ງກ່ອນ ຊື່ເພິ່ນ ອໍ ນ້າໜິງ ຊື່ເພິ່ນເນາະ. ໂດຍ. ນ້າໜິງຈາກອຸບົນ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ເປີດພາບມາອີກ ວັນນີ້ຢູ່ກັບນ້ອງອາເບີຍ ພີ່ນ້ອງເອີຍເນາະ ໝ່ອງທີ່ວ່ານັ່ງຄຸຍກັນກັບທາງນ້ອງສາຍຝົນນັ້ນແຫຼະເນາະ. ມື້ນີ້ກະພໍດີວ່າທາງນ້ອງເບີຍຢູ່ພີ້ກ່ອນມື້ນີ້ເນາະ. ໂດຍ. ເພາະວ່າທາງບ່າວຫຼ້າເພິ່ນນະມາເຄຍວຽກເລື່ອງປະຕູຮົ້ວນີ້ແຫຼະ ພີ່ນ້ອງເອີຍ ເພິ່ນມາເຮັດປະຕູຮົ້ວເນາະ ແລ້ວກະກັບເພິ່ນຊິເອົາດິນເຂົ້າເຮືອນຂອງນ້ອງສາຍຝົນ ພີ່ນ້ອງເອີຍເນາະ. ສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ເປັນໃດ ຝັນດີຢູ່ບໍ່ມື້ຄືນນີ້? ນອນຫຼັບຄັກປານຫຍັງ? ໂດຍ. ຄືວ່າເພິ່ນມີບຸນຢູ່ບ້ານບໍ່ເນາະ? ໂດຍ. ມື້ໃດລະເພິ່ນເລີ່ມ ມື້ແທ້ນະ? ມື້ອື່ນ. ມື້ອື່ນ ຫຼືວ່າມື້ຮື. ມື້ວັນທີ 29 ບໍ່? ໂດຍ. ຕາມເພິ່ນຈັດແບບໃດແຕ່ລະປີນີ້ ຢູ່ທາງບ້ານນີ້ ແບບວ່າ 3 ປີເຮັດເທື່ອໜຶ່ງຄືກັນບໍ່? ໂດຍ. ຖືວ່າຄົບຮອບແລ້ວນີ້ເນາະ. ແມ່ນ. ພີ່ນ້ອງເອີຍເນາະ ບຸນບັ້ງໄຟ ຫຼືວ່າເປັນບຸນໃຫຍ່ກໍວ່າໄດ້ເນາະ. ຢູ່ທາງບ້ານບ່າວແສນເອງກໍຈັກວ່າມີຢູ່ຈັກປີນີ້ເນາະ ບຸນບັ້ງໄຟ ພີ່ນ້ອງເອີຍ. ຖືວ່າເພິ່ນເຮັດໄວຢູ່ໃດ໋ທາງນີ້ກໍເນາະ ແຕ່ວ່າທາງບ້ານນະເດືອນ 6 ພຸ້ນເພິ່ນເຮັດ ພີ່ນ້ອງເອີຍ. ແຕ່ວ່າຕອນນີ້ກໍກາຍທາງມາ ເພິ່ນກໍເລີ່ມຈັດງານແລ້ວເນາະ. ໂດຍ. ຖ້າຕິດຕາມເບິ່ງນຳກັນ ພີ່ນ້ອງເອີຍເນາະ ມື້ບຸນເນາະ ກະຊິໄດ້ຂຶ້ນມາ ແລ້ວກະຊິໄປຖ່າຍບັນຍາກາດໃຫ້ພີ່ນ້ອງເບິ່ງຢູ່ບຸນບັ້ງໄຟບ້ານນ້ອງສາຍຝົນ ຫຼືວ່າລຸງໂຈຍເນາະ ເພາະວ່າ ໂດຍ ມາບ້ານເພິ່ນນີ້ເຮັດແບບໃດແດ່ເນາະ ກະຍັງບໍ່ທັນເຄີຍເຫັນ ພີ່ນ້ອງເອີຍ. ເດ້ ດອກໄມ້ຍັງຕິດຢູ່ນີ້ນະ ກາຍທາງມາກີ້ນີ້ ຍັງຕິດດອກໄມ້ຢູ່ນີ້. ເວລາເຮົາເຂົ້າມາທາງນະ ເພິ່ນຊິຄອກລົດ ແລ້ວກໍເພິ່ນຊິຕິດດອກໄມ້ໃສ່ ຄືແບບບຸນວ່າຊັ້ນເນາະ ພີ່ນ້ອງເອີຍເນາະ. ເຮົາກະອັນໝູເງິນນຳເພິ່ນເນາະ. ເມື່ອກີ້ນີ້ກະ ພີ່ນ້ອງເອີຍ ກິນເຂົ້າເຊົ້າແລ້ວບໍ່ນ້ອງມື້ນີ້? ກິນແລ້ວ. ໄດ້ຫຍັງກິນມື້ນີ້? ແກງຂຽດ. ແກງຂຽດ. ໂດຍ. ໂອ້ ໄປຫາກ້າງຂຽດບໍ່ມື້ຄືນນີ້? ບໍ່ ບ່າວສາຍຝົນໄປ. ອໍ ນ້ອງສາຍຝົນເພິ່ນໄປຫາກ້າງຂຽດເນາະ. ໂດຍ. ຍັງແຕ່ຕອນທ່ຽງເນາະ. ໂດຍ. ມື້ນີ້ຖືວ່າຢູ່ນີ້ເບິດມື້ເລີຍແມ່ນບໍ່ນ້ອງ? ໂດຍ. ຢູ່ນີ້ເບິດມື້ເລີຍທາງນ້ອງອາເບີຍ ພີ່ນ້ອງ ເພາະວ່າຄືວ່າຊັ້ນ ເວົ້າໄປເມື່ອກີ້ນີ້ເນາະ ເພິ່ນມາເຄຍວຽກຢູ່ນີ້ກ່ອນ ຫຼັງຈາກທີ່ວ່າແລ້ວຢູ່ນີ້ແລ້ວກະຈັ່ງຊິໄປເຮັດເລື່ອງເຮັດກະຕຸ້ມກະຕ໊ອບ ໂດຍ ເຈົ້າບັດນີ້ເນາະ. ໂດຍ. ແລະຕອນນີ້ທາງບ່າວຫຼ້າເພິ່ນແຈ້ງຫຍັງເຈົ້າແດ່ເນາະ ວ່າເລື່ອງງົບເຮືອນ ຫຼືວ່າເລື່ອງໝ່ອງເຮັດໝ່ອງພັກໝ່ອງເຊົາຫັ້ນນະ ມີຫຍັງແດ່ແລ້ວ ເຄື່ອງອຸປະກອນ? ຍັງບໍ່ມີ. ຍັງບໍ່ມີບໍ່? ໂດຍ. ເອົາ ຄັນຄືວ່າເພິ່ນເມືອຈາກນີ້ແລ້ວເພິ່ນຊິໄປເຮັດກະເລື່ອງກະຕຸ້ມກະຕ໊ອບນີ້ນະ ກະມີພໍໄດ້ຊື້ເຄື່ອງມາເຮັດຢູ່ບໍ່ ຫຼືວ່າແນວໃດ? ຈັກ. ຕ້ອງຖາມທາງບ່າວຫຼ້າເນາະ. ໂດຍ. ໂດຍ ໂດຍ ແຕ່ເລື່ອງເຮືອນເລື່ອງຊານນີ້ຈ້ະເນາະ ຍັງບໍ່ຈັກ ຕາຫັນຈັກຊິໄດ້ຈັກບໍ່ ຍັງບໍ່ຮູ້ເນາະ. ໂດຍ. ໂຕນີ້ຍັງບໍ່ຮູ້ເນາະນ້ອງເນາະ ວ່າຊິແນວໃດເນາະ. ໂດຍ. ກະ ແຕ່ວ່າ ດ້ວຍຕົວເຮົາເອງກະ ເຮົາກະຢາກມີຢູ່ເດ້ ເຮືອນຊານເປັນຂອງຕົວເອງເນາະ. ໂດຍ ແຕ່ວ່າທັງນີ້ທັງນັ້ນກະແລ້ວແຕ່ທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນເຮົາເນາະ. ໂດຍ ຖ້າເພິ່ນຢາກຊ່ອຍເຮົາກະຍິນດີ ຖ້າວ່າເຮັດພໍໄດ້ຢູ່ໄປກ່ອນກະເອົາແບບໃດກະໄດ້ເນາະ. ໂດຍ ອີງຕາມທາງຜູ້ໃຫຍ່ເພິ່ນຄິດເຫັນເນາະນ້ອງເນາະ. ໂດຍ ມີແຕ່ລຸ້ນເບິ່ງນຳກັນຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າຄືເລື່ອງເຄື່ອງອຸປະກອນໃນການເຮັດກະຕົ້ມກະຕ໊ອບໃຫ້ນ້ອງເພິ່ນນີ້ ທາງນ້ອງເພິ່ນວ່າຍັງບໍ່ຮູ້ ຕ້ອງຖາມກັບທາງບ່າວຫຼ້າເນາະ ວ່າ ໂດຍ ມີງົບສ່ຳໃດແລ້ວ ເຮັດກະຕ໊ອບເນາະ. ໂດຍ ໃນວັນນີ້ທີ່ບ່າວແສນມານັ່ງເວົ້າກັນມື້ນີ້ເນາະ ກັບທາງນ້ອງອາເບີຍເພິ່ນ ພີ່ນ້ອງເອີຍ ພໍດີວ່າເມື່ອຄືນນີ້ເນາະ ມີທາງເອື້ອຍໃຈດີເນາະ ຢູ່ທາງອັນຝັ່ງໄທ ນ້ອງເອີຍ. ໂດຍ ເບິ່ງກ່ອນເດີ ເພິ່ນຝາກເງິນມາ ພີ່ນ້ອງເອີຍເນາະ ເພິ່ນຝາກເງິນມາ ເບິ່ງກ່ອນ ສັນຍານບໍ່ຄ່ອຍຢາກມີປານໃດ ນີ້ໆ ເພິ່ນຝາກເງິນມາ 2,000 ບາດເນາະ. ໂດຍ ນີ້ພີ່ນ້ອງເດີ. ໂດຍ ເພິ່ນຝາກເງິນມາ 2,000 ບາດ ຝາກມາສົມທົບ ຫຼືວ່າຢາກຊ່ວຍເຫຼືອນ້ອງຫັ້ນແຫຼະ ແຕ່ວ່າ ໂດຍ ເພິ່ນວ່າເອົາໄວ້ຊື້ ສົມທົບຊື້ເຄື່ອງອີ່ຫຍັງກໍແລ້ວແຕ່ ບັດເວລາອັນເຮັດກະຕ໊ອບໃຫ້ເຈົ້າຫັ້ນນະ. ໂດຍ ອີ່ຫຍັງຂາດອີ່ຫຍັງບໍ່ພໍກະວ່າຊິຊື້ເຂົ້າໄປ ວ່າແຕ່ຢາກໄດ້ອັນນັ້ນຢາກໄດ້ອັນນີ້ແຫຼະ ວ່າຊິຊື້ເຂົ້າໄປຊີ້ນະ. ໂດຍ ໃນຈຳນວນເງິນ 2,000 ບາດ ພີ່ນ້ອງເນາະ ເອົາໄວ້ເຮັດກະຕ໊ອບໃຫ້ທາງນ້ອງເພິ່ນ ຫຼືວ່າ ນີ້ເພິ່ນຂຽນມາ ຮ່ວມສົມທົບທຶນຊ່ວຍນ້ອງເບີຍ ນິດໆໜ້ອຍໆ ເພິ່ນວ່າ ພີ່ນ້ອງເອີຍເນາະ ຕາມກຳລັງເພິ່ນກະເນາະ. ແລ້ວກະເພິ່ນຢູ່ຈາກຢູ່ໃສເນາະ ເບິ່ງກ່ອນ ຊື່ເພິ່ນນີ້ ອໍ ນ້າໜິງ ຊື່ເພິ່ນເນາະ. ໂດຍ ນ້າໜິງຈາກອຸບົນ ພີ່ນ້ອງເອີຍເນາະ. ນ້າໜິງຈາກອຸບົນ ພີ່ນ້ອງເອີຍເນາະ. ນີ້ແຫຼະ ເພິ່ນໃຫ້ຝາກເງິນມາເມື່ອຄືນນີ້ເນາະ 2,000 ບາດ ພີ່ນ້ອງເອີຍ. ແຕ່ວ່າເພິ່ນແຫຼະ ດຽວຈັ່ງໃດກະເຮົາໄປທາງທີ່ທາງເຈົ້າກ່ອນເດີນ້ອງເດີ. ໂດຍ ແລ້ວຈັ່ງບ່າວຈັ່ງຊິຈັດແຈງມາວ່າຂາດເຫຼືອຫຍັງຫັ້ນນະເນາະ ບ່າວຈັ່ງຊິຊື້ມາໃຫ້ເດີ. ໂດຍ ເພິ່ນກໍຢາກຊົດຊ່ອຍເຈົ້ານ້ອງເອີຍເນາະ. ໂດຍ ຢາກຊົດຊ່ອຍ ຢາກໃຫ້ມີໝ່ອງພັກໝ່ອງເຊົາ ໝ່ອງເປັນຫຼັກເປັນແຫຼ່ງຫັ້ນແຫຼະເນາະ. ໂດຍ ກໍຖືວ່າໄປຢູ່ຫັ້ນກະໂອເຄເນາະ. ໂດຍ ຖືວ່າໃກ້ຕົວເມືອງແດ່ ພີ່ນ້ອງເອີຍ ກໍສະດວກສະບາຍຫຼາຍຢ່າງຫຼາຍແນວຢູ່ເນາະ. ໂດຍ ເປັນຈັ່ງໃດນ້ອງ ດີໃຈບໍ່? ໂດຍ ນອນຜູ້ດຽວໄດ້ຢູ່ລະວ່າ ຢູ່ຫັ້ນກໍບໍ່ຢ້ານລະວ່າເນາະ? ບໍ່ຢ້ານ ບໍ່ເຄີຍຢ້ານໄດ໋ເນາະ. ໂດຍ ໄກ ມັນເລີຍຄຳວ່າຢ້ານແຫຼະພີ່ນ້ອງ ເພິ່ນຢູ່ມາເບິດແລ້ວ ຢູ່ໝ່ອງໃດກໍເນາະ. ໂດຍ ແລ້ວກໍອີກ 2,000 ບາດ ຊຸດກ່ອນນັ້ນກໍຍັງບໍ່ທັນໄດ້ຊື້ຫຍັງພີ່ນ້ອງເນາະ. ທາງຕອນແລກນະ ທາງແມ່ເຕ້ຍເນາະ ແມ່ເຕ້ຍເພິ່ນຝາກມາສົມທົບ ອັນ ບໍ່ແມ່ນສົມທົບນະ ເພິ່ນບອກວ່າໃຫ້ຊື້ຜ້າຕັງ ຊື້ເຄື່ອງຢູ່ເຄື່ອງຄົວ ເປັນໝໍ້ໜຶ້ງໝໍ້ແກງນີ້ແຫຼະເນາະ ທາງແມ່ເພິ່ນບອກແນວນີ້. ແຕ່ວ່າເຮົາຍັງບໍ່ໄດ້ຊື້ບາດນີ້ ເພາະວ່າທາງນ້ອງເພິ່ນຍັງບໍ່ມີແບບໝ່ອງພັກເປັນຫຼັກຫັ້ນນະ ເຮົາຊື້ໄວ້ ໂດຍ ກໍຈັກຊິປະໄວ້ໃສເນາະ. ໂດຍ ຄືຊຸດກ່ອນນະ ກໍວ່າຊັ້ນກໍຊື້ໄປແລ້ວ ໂຕອັນເປັນຜ້າຫົ່ມຜ້າແພ ຫຼືວ່າເປັນໝ່ອງຢູ່ໝ່ອງນອນຫັ້ນນະ. ໂດຍ ກໍຍັງຄືເກົ່າແຫຼະວ່ານ້ອງ. ໂດຍ ຍັງປະໄວ້ ຍັງຝາກໄວ້ໃນເຮືອນນັ້ນຄືເກົ່າເນາະ. ໂດຍ ແລ້ວບັດນີ້ຄັນເຮົາເຮັດກະຕ໊ອບແລ້ວ ເຮົາຈັ່ງເອົາໄປຢູ່ໄປນອນບັດນີ້ເນາະ. ໂດຍ ເຄື່ອງຫຼາຍເຕີບບໍ່? ຫຼາຍເຕີບ ຫຼາຍເຕີບເນາະ. ໂດຍ ຖ້າວ່າຫຼາຍເຕີບກໍສົມມຸດວ່າເຮັດກະຕຸ້ມກະຕ໊ອບຢູ່ນັ້ນແລ້ວ ແລ້ວກໍຖ້າວ່າມັນເອົາໄປບໍ່ເບິດກໍບອກວ່າກໍໄດ້ ຈະຊິໄປແກ່ມາໃຫ້ເດີ. ໂດຍ ຖ້າວ່າເຄື່ອງຂອງຫຼາຍກໍດຽວ ຖືວ່າເອົາໄປບໍ່ເບິດ ຖືໄປບໍ່ເບິດຊີ້ນະ ດຽວເຮົາຊິໄປແກ່ມາໃຫ້ເດີ. ໂດຍ ອັນມື້ຍ້າຍມາພີ້ໆນະ. ໂດຍ ອັນນັ້ນແຫຼະພີ່ນ້ອງເອີຍ ລໍໃຫ້ເຮັດກະຕ໊ອບແລ້ວກ່ອນພີ່ນ້ອງເນາະ ບໍ່ໄດ້ຢູ່ ໂດຍ ເຊົາໄປກ່ອນ. ອັນເຮືອນຫຼັງຂຽວໆນັ້ນມີຄົນຢູ່ບໍ່ວານນີ້ FC ເພິ່ນຖາມເຂົ້າມາ ບໍ່ມີຕິເນາະ? ບໍ່ມີ. ບໍ່ມີ. ເຈົ້າຂອງເພິ່ນຢູ່ໄທບໍ່ເນາະ? ໂດຍ ແລ້ວກະຫຼາຍເລື່ອງເດ້ພີ່ນ້ອງເນາະ ກັບນ້ອງເບີຍ ທີ່ວ່າທາງ FC ເພິ່ນຄອມເມັນມາຫຼາຍຢ່າງຫຼາຍແນວ ມີທັງຜູ້ຢາກໄດ້ໄປເປັນລູກເປັນເຕົ້າ ເປັນລູກບຸນທຳກໍມີ ຫຼາຍຢ່າງຫຼາຍແນວນ້ອງເອີຍເນາະ. ແຕ່ວ່າທາງເຮົາກະຕັດສິນໃຈໃຫ້ບໍ່ໄດ້ເລື່ອງນີ້ຫັ້ນນະເນາະ. ຊິໄປຫຼືບໍ່ໄປກໍຂຶ້ນຢູ່ກັບທາງຕົວນ້ອງເພິ່ນເອງ ພີ່ນ້ອງເອີຍເນາະ. ເພາະວ່າມີທາງເອື້ອຍຢູ່ທາງອັນຄຳມ່ວນເນາະ ເພິ່ນກໍບໍ່ມີລູກມີເຕົ້າ ເພິ່ນກໍຢູ່ ແຕ່ວ່າ ແຕ່ຄືຄອບຄົວເພິ່ນຕອນນີ້ນະ ພຽບພ້ອມໝົດແລ້ວຫັ້ນນະ ຂາດແຕ່ລູກວ່າຊັ້ນ ບໍ່ມີລູກ. ອັນນີ້ຊິເວົ້າໃຫ້ຟັງ ພີ່ນ້ອງເອີຍເນາະ. ຄອບຄົວເພິ່ນນະພ້ອມໝົດທຸກຢ່າງແຫຼະ ມີເຮືອນ ມີລົດ ມີບ້ານ ອີ່ຫຍັງຕ່າງໆ ມີຄົບເບິດທຸກຢ່າງ ພ້ອມພຽງທຸກຢ່າງເນາະ. ຖ້າຢາກໄດ້ເມຍກໍຊິແຕ່ງໃຫ້ວ່າຊັ້ນ ແຕ່ກໍບໍ່ໄດ້ເຮັດຫຍັງເນາະ. ອັນນີ້ເວົ້າຕາມເພິ່ນເວົ້າມາເນາະ ພີ່ນ້ອງເນາະ. ໂດຍ ເວົ້າຕາມທາງເອື້ອຍເພິ່ນເວົ້າມາ ແຕ່ວ່າເຮົາກະທັງນີ້ທັງນັ້ນກໍຂຶ້ນຢູ່ກັບນ້ອງເພິ່ນເອງ ກັບຕົວນ້ອງເພິ່ນເອງເນາະ. ໂດຍ ເພິ່ນວ່າ ບ່າວແສນລອງເວົ້າໃຫ້ເອື້ອຍໄດ້ບໍ່ ນ້ອງເພິ່ນຫັ້ນນະ ວ່າຢາກໄດ້ນ້ອງເພິ່ນນີ້ເປັນລູກຫັ້ນນະ ແຕ່ທາງນ້ອງເພິ່ນນີ້ຊິໄປບໍ່ວ່າຊັ້ນນະ. ຈັ່ງໃດເນາະ ຄິດວ່າຈັ່ງໃດເຈົ້າວ່າ? ບໍ່ຈັກ ບໍ່ຮູ້ວ່າຊັ້ນຕິ. ແມ່ນ ຍັງບໍ່ຮູ້ເລີຍ. ບໍ່ຈັກຊິເອົາແນວໃດດີ ຈັກຊິເຮັດຈັ່ງໃດບໍ່? ແມ່ນ ແຕ່ວ່າເພິ່ນກະ ນີ້ແຫຼະ ເຮົາກໍຂຶ້ນຢູ່ກັບໂຕນ້ອງເພິ່ນນັ້ນແຫຼະ ພີ່ນ້ອງເນາະ. ເຮົາກໍບໍ່ຈັກຊິວ່າແນວໃດນະ ເຮົາກໍຄືເພິ່ນເວົ້າມາ ເຮົາກໍເວົ້າສູ່ນ້ອງເພິ່ນຟັງຫັ້ນນະ. ຫຼາຍຜູ້ຫຼາຍຄົນແຫຼະທີ່ວ່າຢາກໄດ້ນ້ອງເພິ່ນໄປເປັນລູກເປັນເຕົ້າ ບໍ່ໄດ້ມີແຕ່ວ່າອັນຢູ່ຄຳມ່ວນແຫຼະ ຫຼາຍ ພີ່ນ້ອງເອີຍເນາະ. ຊ່ວງໃໝ່ໆນະ ຜູ້ໃດກໍຢາກໄດ້ເປັນລູກ ໂອ້ຍ ວ່າຄືວ່າຢູ່ລຳບາກລຳບົນແທ້ ຢູ່ກອງ ຢູ່ອັນ ຢູ່ຂອກຢູ່ເຄືອວ່າຊັ້ນ. ໂອ້ຍເນາະ ວ່າ ພີ່ນ້ອງເອີຍ ຢູ່ຂອກຢູ່ເຄືອໄປວ່າຊັ້ນ. ຫຼາຍຜູ້ຫຼາຍຄົນເຫັນແລ້ວກໍສົງສານທັງນ້ອງເພິ່ນ ຢາກໄດ້ໄປຢູ່ນຳ ພີ່ນ້ອງເອີຍເນາະ. ໂດຍ ກະຊ່ວງໜຶ່ງເລີຍກໍຄືວ່າມີຜູ້ມາຫາບໍ່ ຊ່ວງໜຶ່ງນີ້ເນາະ. ໂດຍ ຫຼາຍຜູ້ຫຼາຍຄົນຢູ່ ເຂົ້າມາຢາກຕິດຕໍ່ມາທາງບ່າວຫຼ້າກໍບໍ່ແມ່ນໜ້ອຍເນາະ. ໂດຍ ທາງເຈົ້າເອງພ້ອມບໍ່ຈັກບໍ່? ມີບໍ່ເຈົ້າກະ? ເອົາ ອົດທົນເອົາແຫຼະເດີນ້ອງເດີເນາະ. ໂດຍ ສູ້ໆ ແຫຼະພີ່ນ້ອງເອີຍ. ກະຕອນນີ້ກະທາງເພິ່ນກະຫຼາຍຜູ້ຫຼາຍຄົນເພິ່ນກະໃຫ້ການຊ່ວຍເຫຼືອເຂົ້າມາຢູ່ ທາງນ້ອງອາເບີຍເນາະ. ໂດຍ ທາງນ້ອງເພິ່ນກະອົດທົນເອົາແຫຼະ. ບາດນີ້ຄັນວ່າມີໝ່ອງຢູ່ໝ່ອງເຊົາ ເຮົາກະເຮັດກະຫາເອົາແຫຼະນ້ອງເອີຍ. ນີ້ແຫຼະມັນຊິເຮັດໃຫ້ຊີວິດເຮົາດີຂຶ້ນ ເຮົາກະເຮັດໄປຫັ້ນນະ ຢູ່ໄປ ຫາໄປ. ໃຄດອກ ຖ້າເຮົາມີໝ່ອງຢູ່ໝ່ອງຢ່າງແລ້ວ ມັນກະງ່າຍແລ້ວບັດນີ້ເນາະ. ໂດຍ ຄືວ່າໄດ້ຂ່າວແມ່ເຈົ້າຕິດຕໍ່ມາບໍ່? ເພິ່ນຢູ່ໃສເນາະ? ຈັກ ບໍ່ຮູ້ບໍ່? ໂດຍ ແຕ່ກ່ອນຄືວ່າເພິ່ນນັ້ນວ່າ ແມ່ຮັກວ່າແບບວ່າ ເຂົາວ່າເຮົານີ້ນິໄສບໍ່ດີ. ເອົ້າ ແມ່ຮັກບອກວ່າ ແມ່ເຈົ້າວ່ານິໄສໂຕບໍ່ດີຢູ່ ແຕ່ເຮົາວ່າບໍ່ແມ່ນແມ່ແທ້ລະ. ເອົ້າ ແມ່ແທ້ເຈົ້າເດ້ຊະ? ຈັກ ເຮົາກະເບິ່ງແມ່ປອມ. ເອົ້າ ແມ່ປອມ ແບບຊິຫຼອກເອົາວ່າ ແບບວ່າຊິວ່າເປັນແມ່ເປັນອັນນັ້ນ ເປັນລູກເປັນເຕົ້າ ແລ້ວກໍຊິເອົາໄປຢູ່ນຳແມ່ນ. ອັນນັ້ນຜູ້ຕິດຕໍ່ມານີ້ບໍ່? ແມ່ນ ແປວ່າຢ້ານເຮົາກໍຂາດການຕິດຕໍ່ກັນດົນແລ້ວຫັ້ນນະເນາະ. ໂດຍ ແລ້ວບັດນີ້ພໍອັນມີຜູ້ຄົນເຂົ້າມາຫຼາຍແລ້ວ ບັດວ່າເພິ່ນວ່າເພິ່ນສະເໜີມາເປັນແມ່ເຈົ້າຊີ້ບໍ່? ໂດຍ ອໍ ເອົາ ແລ້ວເຈົ້າຈື່ເພິ່ນໄດ້ຢູ່ບໍ່? ຈື່ບໍ່ໄດ້ ຖ້າເຮົາຊິຖາມວ່າເຮືອນຢູ່ໃສ ເຮົາຕ້ອງຖາມການເຄື່ອນໄຫວລັກສະນະຂອງເພິ່ນນະບໍ່? ໂດຍ ແລ້ວເພິ່ນມັນກໍບໍ່ໄປໃນຄອງແບບວ່າເຮົາຢາກຮູ້ ມັນກໍບໍ່ແມ່ນແມ່ນບໍ່? ໂດຍ ເອົ້າ ເຈົ້າບໍ່ເຫັນຕັ້ງແຕ່ຈັກປີແລ້ວຊັ້ນເນາະ? ຕັ້ງແຕ່ອາຍຸ 3 ປີຂວບ. ເພິ່ນກໍໄປຂອງເພິ່ນເລີຍເນາະ. ແມ່ນ ໂດຍ ໂດຍ ຖືວ່າບໍ່ຮູ້ຂ່າວຮູ້ຄາວກັນເລີຍເນາະ. ໂດຍ ທາງພໍ່ກະເສຍ ພີ່ນ້ອງເອີຍ ເສຍຢູ່ໃນເຮືອນ ອັນວ່າເຈົ້າໄປເບິ່ງ ເຈົ້າຢູ່ໝ່ອງເຮືອນເກົ່າໆຫັ້ນບໍ່? ແມ່ນ ເອົ້າ ບັດນີ້ບັດດິນເດ້ຊັ້ນເນາະ? ບໍ່ມີ. ເອົາ ບັດແຕ່ກີ້ເພິ່ນປຸກ ບໍ່ໄດ້ປຸກຢູ່ດິນເຈົ້າຂອງບໍ່? ຂໍປຸກນຳເຂົາ. ສະແດງວ່າດິນນັ້ນປຸກເຮືອນກໍບໍ່ໄດ້ແມ່ນຂອງເຮົາ. ບໍ່ແມ່ນ ເຮົາກໍຢູ່ຫັ້ນຊື່ໆເນາະ. ໂດຍ ປະມານນັ້ນພີ່ນ້ອງເອີຍ. ເອົາ ມື້ນີ້ກະດີໃຈນຳນ້ອງເບີຍເພິ່ນເນາະ ທີ່ວ່າ ໂດຍ ມາແລ້ວກະໄດ້ມາພົບມາພໍ້ທາງນ້ອງເພິ່ນຢູ່ເຮືອນນັ້ນ ນ້ອງສາຍຝົນເນາະ ພໍໄດ້ມາຊ່ອຍວຽກຊ່ອຍງານກັນເນາະນ້ອງເນາະ. ໂດຍ ຖືວ່າຊ່ວງນີ້ກະຄົນເຂົ້າມາຫາຫຼາຍເນາະ. ໂດຍ ເອົາ ຜູ້ໃດເຂົ້າມາກະ ອົດທົນເອົາເດີນ້ອງເດີ. ໂດຍ ຜູ້ໃດເຂົ້າມາກໍສະບາຍດີເພິ່ນ ພີ່ນ້ອງເອີຍເນາະ. ຕໍ່ໄປກໍມີຫຼາຍຜູ້ຫຼາຍຄົນໄດ້ເຂົ້າມາຫາ. ດີໃຈບໍ່ ໂດຍ ເພິ່ນມາຫາ? ດີໃຈ. ແຕ່ກ່ອນນີ້ບໍ່ມີຜູ້ໃດເຂົ້າມາເລີຍເນາະ. ແມ່ນ. ເອົາຊະພີ່ນ້ອງເອີຍ ມີແຕ່ວ່າເຮົາຊິລົງໄປອັບເດດເບິ່ງເຮືອນເບິ່ງຊານຂອງທາງນ້ອງສາຍຝົນເພິ່ນຕໍ່ເນາະ. ງາມບໍ່ເຮືອນນ້ອງສາຍຝົນນີ້? ງາມ. ມັກບໍ່ແບບນີ້? ມັກ. ມັກ ແຕ່ວ່າຍັງບໍ່ຮູ້ວ່າຊິເອົາຫຍັງເຮັດເນາະ. ໂດຍ ແຕ່ວ່າຊິເອົາດິນຊາຍກັບອັນນັ້ນ ຂີ້ດິນຫົວໂພນແຫຼະມາກໍ່ເອົາ. ປັ້ນກໍ່ຄືເຕົານີ້ ກໍ່ຄືເຕົານີ້ແຫຼະເດີ. ເອົາ ຄັນສົມມຸດວ່າເຮົາມີຄວາມໃຝ່ຝັນຢາກໄດ້ຫຍັງກະ ເຮົາກະເປັນມຸກເປັນໃຈເອົານ້ອງເອີຍເນາະ. ໂດຍ. ເຮົາຕັ້ງຫຼັກຕັ້ງຖານໄດ້ກະໄປຫາເຮັດວຽກເຮັດງານ ຫາເງິນຫາຄຳມາສ້າງມາສາ ໃຫ້ຊີວິດເຮົາດີຂຶ້ນນ້ອງເອີຍເນາະ. ໂດຍ. ໃນເມື່ອວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນດຶງເຮົາຂຶ້ນມາແລ້ວ ເຮົາກະບໍ່ໃຫ້ຊີວິດເຮົາຕົກລົງມາຢູ່ໝ່ອງເກົ່າ ໃຫ້ມັນຂຶ້ນໄປເລື້ອຍໆເດີ. ໂດຍ. ອັນນີ້ກະເພິ່ນແນະນຳທາງນ້ອງເບີຍເພິ່ນ ພີ່ນ້ອງເອີຍເນາະ. ໄປຊັ້ນເນາະພີ່ນ້ອງເນາະ ກະບໍ່ມີຫຍັງຫຼາຍ ມື້ນີ້ຂອບໃຈທາງນ້ອງເບີຍຫຼາຍໆເດີນ້ອງເດີ ທີ່ມາສະຫຼະເວລາມານັ່ງໂອ້ລົມກັນກັບທາງບ່າວແສນ ພີ່ນ້ອງເອີຍ. ກະເຮົາກະບໍ່ໄດ້ມານັ່ງຄຸຍກັນຊື່ໆດອກເນາະ ກະມີຂ່າວດີມາແຈ້ງເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ ເລື່ອງ ໂດຍ ງົບທາງຜູ້ຫຼັກຜູ້ໃຫຍ່ເພິ່ນຝາກມາໃຫ້ເນາະ. ເຮົາກະຊິຈົດໃສ່ປຶ້ມໄວ້ວ່າ ອັນນີ້ເປັນຂອງນ້ອງເບີຍ ໂດຍ ເທົ່ານັ້ນເທົ່ານີ້ ແລ້ວກະພໍເຖິງເວລາເຮົາກະຊິຈັດແຈງໄປໃຫ້ເດີນ້ອງເດີ. ໂດຍ. ໂອເຄ ພີ່ນ້ອງເອີຍ ເອົາເນາະ ນ້ອງສະບາຍດີກ່ອນເດີ. ສະບາຍດີ. ໂດຍ ໂດຍ. ເປັນໃດເສື້ອຜ້າທີ່ວ່າຊື້ໄປໃຫ້ໃສ່ຢູ່ບໍ່? ໃສ່ຢູ່. ໃສ່ຢູ່ເນາະ. ໂດຍ. ໂອ້ນະ ເປັນຄົນຂີ້ຮ້ອນແຮງເລີຍນີ້ເນາະ ນັ່ງຢູ່ກໍເຫື່ອຍ້ອຍເດ້. ໂອ້ຍເນາະ ເຫື່ອໄຫຼເລີຍ. ຮະ? ເຫື່ອໄຫຼເລີຍເນາະ. ໂດຍ. ໂອ້ຍ ຮ້ອນ. ອາກາດຮ້ອນ ມື້ຄືນນີ້ນອນບໍ່ຫຼັບຢູ່ບໍ່ແຫຼະວະ? ນອນຢູ່ນີ້ ນອນຢູ່ໝ່ອງໃດນະນ້ອງ? ຢູ່ໃນ ໃນບໍ່? ຫຼັບຢູ່ປະມານ 12 ໂມງ. ໂອ້ໂຫ ເພິ່ນນອນຫຼັບ 12 ໂມງ. ປ້າໂທ້ ໂຫດດີເນາະ ອາກາດມັນຮ້ອນພີ່ນ້ອງເອີຍເນາະ. ມື້ແລງບໍ່ນອນວ່າບໍ່ຜູ້? ເອົາ ໂອເຄ ແລ້ວເດີພີ່ນ້ອງເດີ ດຽວວ່າແສນລົງໄປອັບເດດໃຫ້ເຮືອນຊານໃຫ້ພີ່ນ້ອງເບິ່ງນຳກັນອີກເທື່ອໜຶ່ງກ່ອນເນາະ ໃຫ້ນ້ອງເພິ່ນພັກຜ່ອນກ່ອນ. ເອົາ ສູ້ໆເດີນ້ອງເດີ. ໂດຍ. ດີໃຈນຳນ້ອງເພິ່ນພີ່ນ້ອງເອີຍ. ໂດຍ. ໂອເຄ ພີ່ນ້ອງເອີຍເນາະ ອັນນີ້ກໍຖືວ່າຕິດຕັ້ງຂຶ້ນໄປແລ້ວສອງວົງ. ໂທ້ ມຶນຕີນຍວດໆເນາະ ມື້ກີ້ນີ້ ນັ່ງມື້ກີ້ມຶນຕີນຍວດໆ ພີ່ນ້ອງເອີຍ. ອໍ ທຸກຄົນ ມຶນຕີນ ມຶນຕີນ ນັ່ງກັບນ້ອງອາເບີຍກີ້ນີ້. ທາງຂອບນີ້ກໍເຮົາຊິໄດ້ຕໍ່ ອັນນີ້ກໍແມ່ນຕໍ່ເຫຼັກຕະປູໃສ່ພີ່ນ້ອງເນາະ. ມັນກໍຊິແມ່ນເນາະ ເວລາເຮົາເອົາປູນເອົາຫຍັງໃສ່ ມັນຍຶດກັບປູນ ແລ້ວກໍມັນກໍຊິຍຶດແໜ້ນເລີຍພີ່ນ້ອງເອີຍເນາະ. ອ້າວ ໄປເຈົ້າ ໄປ. ໂອ້ ຕາເສຍທາງເພິ່ນເນາະ. ຕ້ອງເອົາໝວກກັນນັອກຊ່າງມາໃສ່. ມັນບໍ່ມີ. ຮະ? ມັນບໍ່ມີ. ມັນບໍ່ມີແນວກັນບໍ່? ບໍ່ ເຮົານີ້ແຫຼະໃສ່ໝວກກັນນັອກນະ ເວລາຕັດນະ ຢ້ານມັນແຕກໃສ່ຕາເຮົາ ພຸ່ງໃສ່ຕາ. ໂຕນັ້ນບໍ່ມີ ໃສ່ກັນນັອກເອົາ. ເອີ ໃສ່ກັນນັອກເອົາ ໃສ່ໝວກກັນນັອກຄຸມໄວ້. ເອີ ໃສ່ແວ່ນກໍໄດ້. ບໍ່ ປ້ອງກັນໄວ້ເນາະ ມັນຢ້ານເດ້ພີ່ນ້ອງເນາະ ເອົາເຫຼັກທີ່ເຮົາ ຢ້ານມັນຜິດພາດເນາະ. ແຕ່ວ່າມັນເປັນເຫຼັກແຕ່ວ່ານີ້ນະ ເຫຼັກແຫຼະ. ເອີ ມັນບໍ່ແມ່ນແບບວ່າໃບອັນນັ້ນນະເນາະ ໂຕນີ້ໃບຕັດເຫຼັກບໍ່ ຄືໃບ ໃບຕັດກະເບື້ອງນີ້. ຕັດກະເບື້ອງບໍ່ໂຕນີ້ນະ? ເອີ ຕັດຕົວນີ້ແຫຼະ. ເອີ ຕັດໄດ້ ຕັດປູນຕັດຫຍັງໄດ້ເນາະ. ເອີ ມື້ນີ້ກໍຖືວ່າເພິ່ນກໍ່ຂຶ້ນມາທາງນັ້ນປ່ອງໜຶ່ງ ພີ່ນ້ອງເອີຍ. ຄັນວ່າມີດິນຂຶ້ນມາ ມັນກໍຄືຊິພໍດີເນາະ ນີ້. ໂດຍ ແມ່ນ. ໜ້າ ອັນນີ້ມັນສູງຄືສູງເດ້ພີ່ນ້ອງເອີຍເນາະ ແນວມັນຈະດິນໃສ່ບໍ່? ໂອ້ ເອົາດິນໃສ່ ເອີ ຄືສູງເດ້ເນາະ. ໂອ້ ຢື້ເທິງບໍ່ ທາງເທິງບໍ່ຕິ? ຍັງບໍ່ໄດ້ໃສ່ດິນມາເນາະ ວ່າເຮົາ ເພື່ອເຮົາເທພື້ນເທຫຍັງຂຶ້ນໄປອີກເນາະ. ເພື່ອ ມັນກໍພໍດີແລ້ວ ເຜີໆແນ່ ມັນຢາກ ຜູ້ໃດຢາກຮອດພີ້ໄດ້ບັດນີ້. ເອີ ແມ່ນແຫຼະ. ເອີ ບໍ່ພື້ນ ຄັນຖືວ່າເລື່ອງປູກະດຸມກະໂລກັນໄປໃນອະນາຄົດນີ້ ມັນຮອດພີ້ໄດ້ ຢາກໝໍໄປບລັອກໜຶ່ງພຸ້ນແຫຼະ. ເອີ ວ່າພໍດີອັນນີ້ນະ ເພື່ອເຮົາຊິກໍ່ ເພື່ອເຮົາເທພື້ນອີກບາດນີ້ ເທພື້ນ ເອີ ເຄິ່ງບລັອກໄປເລີຍເນາະ. ເອີ ໂດຍ ມັນກະຕ່ຳຢູ່ ເພິ່ນເອົາ ໂອ້ ກໍ່ຄົນລະຂ້າງເລີຍໂລດເນາະ. ງາມໆ ພີ່ນ້ອງເນາະ ຕັ້ງວົງກົມໄວ້ນີ້ກະງາມ. ຊ່ວຍເພິ່ນຍູ້ລິດມາໃສ່. ພີ່ນ້ອງເອີຍເນາະ ອັນນີ້ເຮົາຈະພາມາເບິ່ງໝ່ອງທີ່ວ່ານີ້ກ່ອນເນາະ ໝ່ອງກອກເພິ່ນເນາະ. ດຽວເຮົາຊິພາກັນປັບປຸງເອົາດິນຫຍັງມາໃສ່ໄວ້ ບໍ່ໃຫ້ມັນເປື້ອນ ພີ່ນ້ອງເອີຍເນາະ. ແລ້ວກໍອາດຈະຂຸດເປັນອ່າງໆໄວ້ຢູ່ໝ່ອງແຈນີ້ແຫຼະເນາະ ໃຫ້ນ້ຳມັນໄຫຼມາພີ້ ພີ່ນ້ອງເອີຍເນາະ. ນີ້ ໝ່ອງນີ້ຂຸດເປັນພໍດີອ່າງໆໄວ້ຫັ້ນນະ ບໍ່ໃຫ້ມັນໄຫຼໄປພຸ້ນ ໃຫ້ເປັນອ່າງໆ ແລ້ວກໍເອົາດິນຖົມໃຫ້ມັນອັ່ງຢູ່ແຖວນີ້ ບໍ່ໃຫ້ມັນອັ່ງໄປພຸ້ນເນາະ. ເພາະວ່າຄັນເຮົາຊິຂຸດມານູນພີ້ນະ ຂຸດບໍ່ໄດ້ເດ້ພີ່ນ້ອງເນາະ ເພາະວ່າມັນນູນພີ່ນ້ອງເອີຍ. ນີ້ມັນເປັນໂພນນີ້ຂຶ້ນມາພີ້ ເພາະວ່າທາງແມ່ເພິ່ນແນະນຳໃຫ້ຂຸດມາພີ້ ໝ່ອງນ້ຳມັນເສຍເນາະພີ່ນ້ອງ ມັນຂຸດບໍ່ໄດ້ເດີແມ່ເດີ. ເພາະວ່ານີ້ມັນຈະເປັນລັກສະນະນີ້ ມັນເປັນນູນພີ່ນ້ອງເອີຍ. ນີ້ມາຮອດພີ້ເປັນວັກລົງໄປອີກເນາະ ຍາກເດ້ພີ່ນ້ອງ ຖ້າເຮົາຊິຂຸດຂຶ້ນມາເນາະ ຍາກຢູ່ ເພາະວ່າມັນເປັນນູນ ມັນເປັນໂພນເດ້ພີ່ນ້ອງເອີຍ. ທາງນີ້ເນາະ ມັນເປັນຊົງໂພນນີ້ ບໍ່ໄດ້ພີ່ນ້ອງເອີຍ. ມີແຕ່ເຮົາແກ້ໄຂບັນຫາ ຄືມີແຕ່ຂຸດໝ່ອງນັ້ນ ແຕ່ຊິແນະນຳໃຫ້ທາງນ້ອງສາຍຝົນເພິ່ນຈັດການໄວ້ແຫຼະເນາະ. ເພາະວ່າເຮົາກໍບໍ່ຢາກໃຫ້ມັນເປື້ອນໄປຫຼາຍພີ່ນ້ອງເອີຍເນາະ. ເຮົາກໍຊິໄດ້ປັບປຸງປັບແຕ່ງໄປພຸ້ນແຫຼະເນາະ. ໂອ້ຍ ພີ່ນ້ອງເອີຍ ມັນໄຫຼໄປ ມັນເປື້ອນຫັ້ນນະເນາະ. ແກ້ໄຂບັນຫາໄວ້ກ່ອນ. ແຕ່ວ່າທາງຊ່າງເພິ່ນກໍເຮັດບ້ານເຮືອນຊານກໍງາມເນາະ ເພິ່ນຕັ້ງປະກອບຄົບຮຽບຮ້ອຍແລ້ວແຫຼະພີ່ນ້ອງເອີຍ. ມີແຕ່ຕິດຕາມເບິ່ງນຳກັນໄປເລື້ອຍໆໃນມື້ນີ້ເນາະ. ເພິ່ນເລີ່ມລົງເລີ່ມກໍ່ແລ້ວ ໄມ້ອີ່ຫຍັງມາກໍໄວຢູ່ເນາະ. ທາງຊ່າງເພິ່ນກໍຫຼາຍຜູ້ຫຼາຍຄົນຊ່ອຍກັນ ທັງນັ້ນທັງນີ້ກໍຍັງໄວຢູ່ພີ່ນ້ອງເອີຍເນາະ. ຕິດຕາມເບິ່ງນຳກັນເດີພີ່ນ້ອງເດີເນາະ. ຜິດພາດປະການໃດກໍຕ້ອງຂໍອະໄພນຳຫຼາຍໆ ພີ່ນ້ອງເອີຍ.